ຕໍ່ກັບເຫດການດິນຍຸບຢູ່ບ້ານທົ່ງມັ່ງ ເມືອງໄຊທານີ ນະຄອນຫຼວງວຽງຈັນ, ເຊິ່ງວ່າກໍໄດ້ມີພາກສ່ວນທີ່ກ່ຽວຂ້ອງລົງໄປຕິດຕາມຢ່າງໃກ້ຊິດ ແລະ ກໍມີເນື້ອທີ່ທັງໝົດແມ່ນ 120,000 ຕາແມັດ, ເຮັດໃຫ້ປະຊາຊົນໄດ້ຮັບຜົນກະທົບເປັນຈຳນວນຫຼວງຫຼາຍ. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ລາຍການ Talk the News ແລະ ໃນມື້ນີ້ເອງ ຂ້າພະເຈົ້າກໍຈະມາເວົ້າເຖິງເຫດການດິນຍຸບຢູ່ບ້ານທົ່ງມັ່ງ ເມືອງໄຊທານີ ນະຄອນຫຼວງວຽງຈັນ, ເຊິ່ງວ່າມີເນື້ອທີ່ທັງໝົດແມ່ນ 120,000 ຕາແມັດ, ເຮັດໃຫ້ປະຊາຊົນໄດ້ຮັບຜົນກະທົບເປັນຈຳນວນຫຼວງຫຼາຍ ແລະ ນອກຈາກນັ້ນກໍຍັງມີພື້ນທີ່ສ່ຽງຢູ່ບໍລິເວນໃກ້ຄຽງອີກ 350,000 ຕາແມັດ. ເຊິ່ງວ່າຂ່າວໂຕນີ້ຂ້າພະເຈົ້າຈະເອົາມາຈາກເວັບໄຊໜັງສືພິມລາວພັດທະນາ. ກໍຄືໃນເມື່ອວັນທີ 22 ພະຈິກ 2025 ທີ່ຜ່ານມາ, ທ່ານ ມະໄລທອງ ກົມມະສິດ ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ພ້ອມດ້ວຍຄະນະ ໄດ້ລົງຕິດຕາມສະພາບດິນຍຸບໃນຂົງເຂດທີ່ມີການຂຸດຄົ້ນເກືອໂປຕັສ ຂອງບໍລິສັດຍຸຍຢວນເກືອໂປຕັສອຸດົມສົມບູນຈຳກັດ ໃນພື້ນທີ່ຂອງບ້ານທົ່ງມັ່ງ ເມືອງໄຊທານີ ນະຄອນຫຼວງວຽງຈັນ ເພື່ອຕິດຕາມສະພາບ ແລະ ຊຸກຍູ້ການແກ້ໄຂບັນຫາດັ່ງກ່າວ. ເຊິ່ງທ່ານ ບຸນຍົງ ສີດາວົງ ຫົວໜ້າກົມທໍລະນີສາດ ແລະ ບໍ່ແຮ່ ກະຊວງອຸດສາຫະກຳ ແລະ ການຄ້າ ໄດ້ກ່າວວ່າ, ສະພາບດິນຊຸດຕົວໃນເຂດຂຸດຄົ້ນເກືອໂປຕັສ ຂອງບໍລິສັດຍຸຍຢວນເກືອໂປຕັສອຸດົມສົມບູນຈຳກັດ, ເຊິ່ງວ່າໂຄງການດັ່ງກ່າວໄດ້ເຊັນສັນຍາໃນເມື່ອວັນທີ 29 ພະຈິກ 2004 ໃນເນື້ອທີ່ທັງໝົດ 7,800 ເຮັກຕາ, ເຊິ່ງໄດ້ແບ່ງອອກເປັນສອງເຂດຄື ເຂດທີໜຶ່ງ ມີເນື້ອທີ່ 3,000 ເຮັກຕາ ເອີ້ນຊື່ວ່າເຂດນາຕານ ແລະ ເຂດທີສອງ ມີເນື້ອທີ່ 4,800 ເຮັກຕາ ເອີ້ນຊື່ວ່າເຂດທົ່ງມັ່ງ, ເຊິ່ງວ່າມີອາຍຸສຳປະທານທັງໝົດແມ່ນ 30 ປີ. ກ່ຽວຂ້ອງກັບເຫດການດິນຍຸບ ຫຼືວ່າດິນແຕກຕົວໃນໄລຍະເດືອນພຶດສະພາຂອງປີນີ້ ມາຮອດປັດຈຸບັນສະຫຼຸບໄດ້ທັງໝົດເກີດຂຶ້ນສີ່ຄັ້ງ, ເຊິ່ງວ່າມີລາຍລະອຽດດັ່ງຕໍ່ໄປນີ້. ຄັ້ງທີໜຶ່ງ ມີສອງຈຸດ. ຈຸດທີໜຶ່ງ ເກີດຂຶ້ນໃນເມື່ອວັນທີ 4 ພຶດສະພາ 2025 ມີສະພາບດິນແຕກຕົວ ມີຄວາມຍາວ 70 ແມັດ, ມີຜົນກະທົບຕໍ່ເນື້ອທີ່ດິນ, ໜອງປາ, ຟາມໄກ່, ເຮືອນປະຊາຊົນ. ແລະ ຈຸດທີສອງ ກໍຄືເກີດຂຶ້ນຢູ່ກາງທົ່ງນາ, ລັກສະນະໜ້າດິນໄຮ່ນາອຽງລົງ ບໍ່ເຖິງກັບເປັນຫຼຸມ. ແລະ ຄັ້ງທີສອງ ຈຸດທີສອງ ເກີດຂຶ້ນໃນເມື່ອວັນທີ 14 ກັນຍາ 2025 ລັກສະນະດິນຍຸບໂຕລົງເປັນຫຼຸມ ມີຄວາມກວ້າງ 10 ແມັດ, ເລິກ 3.5 ແມັດ. ແລະ ຄັ້ງທີສາມ ຫຼືວ່າຈຸດທີສາມ ເກີດຂຶ້ນໃນເມື່ອວັນທີ 23 ຕຸລາ 2025 ມີຂະໜາດຄ້າຍຈຸດທີສອງ ລັກສະນະກວ້າງ 10 ແມັດ, ເລິກ 5 ແມັດ. ແລະ ຈຸດທີສີ່ ເກີດຊ້ຳຈາກຈຸດທີສາມ ເພາະຫຼັງຈາກຖົມດິນ 6 ວັນ ກໍຄືໃນເມື່ອວັນທີ 30 ຕຸລາ 2025 ດິນກໍຍຸບຕົວລົງໄປຕື່ມ ມີຂະໜາດກວ້າງ 8 ແມັດ ແລະ ເລິກ 5 ແມັດ. ເຊິ່ງທ່ານ ສິລະປະກອນ ພົມມະໄຊສີ ປະທານກຳມະການປົກຄອງເມືອງໄຊທານີ ໄດ້ກ່າວມີຄຳເຫັນວ່າ ຜ່ານການລົງເຮັດວຽກກັບພາກສ່ວນທີ່ກ່ຽວຂ້ອງ ແລະ ອຳນາດການປົກຄອງບ້ານ ແລະ ປະຊາຊົນເຫັນວ່າ ດິນຍຸບຕົວມີເນື້ອທີ່ທັງໝົດ 120,000 ຕາແມັດ ແລະ ກໍມີປະຊາຊົນໄດ້ຮັບຜົນກະທົບເຖິງ 19 ຄອບຄົວ ແລະ ນອກຈາກນັ້ນກໍຍັງມີພື້ນທີ່ສ່ຽງຢູ່ບໍລິເວນໃກ້ຄຽງອີກ 350,000 ຕາແມັດ. ພາຍຫຼັງສົມທົບກັບ 19 ຄອບຄົວ ແລະ ພາກສ່ວນທີ່ກ່ຽວຂ້ອງຫາລືກັນເຫັນວ່າ ໄດ້ກຳນົດຫຼັກການຊົດເຊີຍເບື້ອງຕົ້ນສອງຫຼັກການຄື ເຂດທີ່ດິນຍຸບ ປະຊາຊົນຈະຂາຍ ຫຼື ບໍລິສັດເຫັນດີຊື້ເຂດດິນຍຸບ ແລະ ຫຼັກການທີສອງ ດິນທີ່ເຈື່ອນ ຫຼືວ່າມີຄວາມສ່ຽງ ຈະເຮັດໃນຮູບແບບການເຊົ່າເປັນໄລຍະ, ເຊິ່ງຈະເຮັດວຽກຮ່ວມກັນໃນລາຍລະອຽດຕື່ມ. ເຊິ່ງວ່າປັດຈຸບັນນີ້ ບໍລິສັດໄດ້ວ່າຈ້າງບໍລິສັດທີ່ປຶກສາມາຢັ້ງຢືນທໍລະນີຟີຊິກ ຢູ່ພື້ນທີ່ດິນທີ່ມີການປ່ຽນແປງຄືແນວໃດ ເພື່ອຊອກຫາຂໍ້ມູນທາງວິທະຍາສາດ ເພື່ອກຳນົດມາດຕະການປ້ອງກັນບໍ່ໃຫ້ເກີດຂຶ້ນອີກ ແລະ ເປັນຂໍ້ມູນຊີ້ແຈງໃຫ້ກັບສັງຄົມຮັບຊາບ. ເຊິ່ງການລົງຕິດຕາມໃນຄັ້ງນີ້ ທ່ານ ມະໄລທອງ ກົມມະສິດ ໄດ້ກ່າວວ່າ ພາຍຫຼັງໄດ້ລົງຕິດຕາມສະພາບຕົວຈິງ ໄດ້ຂໍເອກະສານບັນດາຄຳເຫັນຂອງຄະນະທີ່ລົງມາໃນຄັ້ງນີ້ ໂດຍສະເພາະແມ່ນກົມທໍລະນີສາດ ແລະ ບໍ່ແຮ່ ສົມທົບກັບພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ, ສະພາແຫ່ງຊາດ, ສະພາປະຊາຊົນນະຄອນຫຼວງວຽງຈັນ, ອຳນາດການປົກຄອງເມືອງ, ອຳນາດການປົກຄອງບ້ານ ແລະ ບໍລິສັດ ລົງຕິດຕາມຢ່າງໃກ້ຊິດ, ມີຄວາມເປັນເອກະພາບກັນໃນການແກ້ໄຂບັນຫາເພື່ອຫຼຸດຜ່ອນຜົນກະທົບ, ມີມາດຕະການເພີ່ມເຕີມຕິດຕາມເຂດທີ່ມີການລາມໄປ. ສຳລັບເຂດທີ່ມີຄວາມສ່ຽງ, ໃຫ້ປະຊາຊົນຍຸຕິກິດຈະກຳ, ໃຫ້ກວດເບິ່ງລາຍຮັບຂອງປະຊາຊົນທີ່ສູນເສຍໄປຈາກການຜະລິດມີເທົ່າໃດ ແລະ ຈະຫາກິດຈະກຳໃດມາທົດແທນ ຫຼື ຊົດເຊີຍປະຊາຊົນ. ຈັດແບ່ງເຂດທີ່ມີຄວາມສ່ຽງ ໃຫ້ສົມທົບກັບຊ່ຽວຊານປະເມີນຄືນວ່າ ການຫັນມານຳໃຊ້ເຕັກນິກທີ່ທັນສະໄໝ ເບື້ອງກະຊວງອຸດສາຫະກຳການຄ້າເອງ, ນະໂຍບາຍສົ່ງເສີມນິຄົມອຸດສາຫະກຳ, ພວກເຮົາຈະເບິ່ງນະໂຍບາຍ ແລະ ຊຸກຍູ້ຜູ້ປະກອບການພັດທະນາອຸດສາຫະກຳເປັນລະບົບຕ່ອງໂສ້, ເນັ້ນໃຫ້ມີການປຸງແຕ່ງວັດຖຸດິບກ່ອນສົ່ງອອກ, ສ້າງໃຫ້ປະຊາຊົນໃນທ້ອງຖິ່ນໄດ້ຮັບຜົນປະໂຫຍດທີ່ຫຼາຍຂຶ້ນຈາກການພັດທະນາບໍ່ແຮ່ດັ່ງກ່າວ. ເຊິ່ງວ່າໃນໄລຍະນີ້ກໍລໍຖ້າຊ່ຽວຊານເອກະລາດຈາກປະເທດເຢຍລະມັນມາເກັບກຳຂໍ້ມູນ, ສຶກສາ, ກວດກາຄືນທາງດ້ານເຕັກນິກ ແລະ ມີຄຳແນະນຳພວກເຮົາ ຄິດວ່າຈະນຳໃຊ້ກົນໄກຂະນະທີ່ລົງມາແກ້ໄຂໃນຄັ້ງນີ້. ໂດຍກົມທໍລະນີສາດ ແລະ ບໍ່ແຮ່ ສົມທົບກັບພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ, ສະພາແຫ່ງຊາດ, ສະພາປະຊາຊົນນະຄອນຫຼວງວຽງຈັນ ແລະ ອຳນາດການປົກຄອງບ້ານ. ຖ້າຫາກມີບັນຫາໃດທີ່ພວກເຮົາຄວນຈະດຳເນີນການຕື່ມ ກໍຍິນດີຮັບເອົາບັນຫາ. ຂໍໃຫ້ພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ ແລະ ກົມທີ່ກ່ຽວຂ້ອງເປັນໃຈກາງລາຍງານບັນຫານີ້ໂດຍກົງ. ເຊິ່ງວ່ານີ້ກໍເປັນອີກໜຶ່ງຜົນກະທົບໂດຍກົງທີ່ເກີດຂຶ້ນກັບບັນດາໂຄງການຂຸດຄົ້ນແຮ່ໃຕ້ດິນທີ່ວ່າກຳລັງດຳເນີນການຢູ່ ແລະ ເຫດການດິນຍຸບຈາກການຂຸດຄົ້ນແຮ່ໃຕ້ດິນນີ້ເນາະ ບໍ່ໄດ້ເກີດຂຶ້ນເປັນຄັ້ງທຳອິດທ່ານຜູ້ຊົມ, ກໍຄືວ່າກ່ອນໜ້ານີ້ກໍເຄີຍເກີດຂຶ້ນມາແລ້ວທີ່ແຂວງຄຳມ່ວນ. ກໍຄືເກີດເຫດດິນຍຸບບໍ່ຮູ້ສາເຫດຢູ່ບ້ານປາກເປັງ ເມືອງທ່າແຂກ ແຂວງຄຳມ່ວນ, ເຊິ່ງເຊື່ອກັນວ່າເປັນຍ້ອນມີໂຄງການຂຸດຄົ້ນເກືອກາລີຂອງບໍລິສັດຈີນ. ເຊິ່ງເຫດການດິນຍຸບສອງຄັ້ງໃນເດືອນທັນວາ 2024 ຢູ່ບ້ານປາກເປັງ ເມືອງທ່າແຂກ ແຂວງຄຳມ່ວນ ໄດ້ສ້າງຄວາມວິຕົກກັງວົນ ແລະ ເກີດຂໍ້ສົງໄສຕໍ່ກັບໂຄງການຂຸດຄົ້ນເກືອກາລີ ຫຼືວ່າໂປຕັສ ຂອງບໍລິສັດຕ່າງຊາດ ເຊິ່ງເປັນນັກລົງທຶນຈີນ. ຊາວບ້ານກໍຢືນຢັນວ່າບໍ່ເຄີຍເກີດເຫດການດິນຍຸບມາກ່ອນຫຼາຍຊົ່ວຄົນ ແລະ ປາກົດການນີ້ຫາກໍເກີດຂຶ້ນຫຼັງຈາກທີ່ມີບໍລິສັດເຂົ້າມາຂຸດຄົ້ນໃຕ້ດິນ, ໂດຍຈຸດຍຸບແມ່ນຢູ່ໃກ້ກັບອຸໂມງຂຸດຄົ້ນປະມານ 100 ຫາ 150 ແມັດເທົ່ານັ້ນ. ເຊິ່ງວ່າຄຳຊີ້ແຈງຈາກພາກສ່ວນທີ່ກ່ຽວຂ້ອງ, ທີມງານສຳຫຼວດ ລວມມີເຈົ້າໜ້າທີ່ກະຊວງພະລັງງານ ແລະ ບໍ່ແຮ່ ແລະ ມະຫາວິທະຍາໄລແຫ່ງຊາດ ທີ່ວ່າລົງກວດກາໃນເດືອນມັງກອນ 2025 ໄດ້ລະບຸເບື້ອງຕົ້ນວ່າ ບໍ່ພົບກິດຈະກຳການຂຸດຄົ້ນເກືອໂປຕັສຢູ່ໃຕ້ດິນບໍລິເວນດັ່ງກ່າວ, ເຊິ່ງວ່າໃນຊ່ອງຮູທີ່ເຈາະເລິກກວ່າ 300 ແມັດເພື່ອການສຳຫຼວດ. ແລະ ສະຖານະການໃນປັດຈຸບັນກໍຍັງບໍ່ໄດ້ອອກມາຢືນຢັນສາເຫດຂອງການດິນຍຸບຢ່າງເປັນທາງການວ່າເກີດຈາກສາເຫດອັນໃດ, ແຕ່ວ່າພາກສ່ວນທີ່ກ່ຽວຂ້ອງກໍໄດ້ມີການເຈາະສຳຫຼວດສາມຈຸດ ເພື່ອຊອກຫາຂໍ້ມູນດ້ານທໍລະນີສາດ ແລະ ຄາດວ່າຈະໄດ້ຂໍ້ສະຫຼຸບທີ່ຊັດເຈນຫຼັງສຳຫຼວດທະລຸຊັ້ນເກືອທີ່ຢູ່ໃຕ້ດິນ. ເຊິ່ງວ່າເຫດການດິນຍຸບໃນຄັ້ງນັ້ນ ມັນກໍໄດ້ສ້າງຄວາມວິຕົກກັງວົນໃຫ້ກັບຊາວບ້ານຢູ່ບໍລິເວນໃກ້ຄຽງບໍ່ແມ່ນນ້ອຍເນາະ, ເພາະວ່າມັນເປັນຂ່າວໃຫຍ່ໃນຕອນນັ້ນ. ແລະ ຜົນກະທົບທີ່ເກີດຈາກການປ່ອຍສຳປະທານນີ້ນະ ນັບວັນນັບໃຫ້ເຫັນຫຼາຍຂຶ້ນເລື້ອຍໆ, ເຊິ່ງວ່າທາງການກໍໄດ້ມີການລະງັບບາງຂົງເຂດສຳປະທານ ເນື່ອງດ້ວຍຜົນກະທົບດ້ານສິ່ງແວດລ້ອມ ແລະ ກໍຊາວບ້ານໃນບໍລິເວນນັ້ນ. ເຊິ່ງວ່າທີ່ເຫັນໄດ້ຊັດເຈນກໍຄືໂຄງການສຳປະທານຂຸດຄົ້ນແຮ່ຕົກຄອນ ມີແຈ້ງການໂຈະການຂຸດຄົ້ນ ແລະ ພິຈາລະນາໂຄງການໃໝ່ ຫຼື ໂຄງການເກົ່າທີ່ໃກ້ໝົດກຳນົດສຳປະທານ, ເພາະວ່າມີຫຼາຍໂຄງການທີ່ວ່າໄດ້ສົ່ງຜົນເສຍຕໍ່ລະບົບນິເວດ ແລະ ກໍວິຖີຊີວິດຂອງຊຸມຊົນ, ເພາະວ່າມັນເປັນເຫດການມີສານເຄມີຮົ່ວໄຫຼຈາກຂົງເຂດສຳປະທານລົງສູ່ແມ່ນ້ຳ, ເຮັດໃຫ້ມີຜົນກະທົບຕໍ່ກັບລະບົບນິເວດ ແລະ ວິຖີຊີວິດຊຸມຊົນ, ເປັນຕົ້ນນ້ຳປົນເປື້ອນເຮັດໃຫ້ປາຕາຍ ແລະ ນອກຈາກນັ້ນ ນ້ຳຕາມລຳທານຕ່າງໆກໍໃຊ້ການບໍ່ໄດ້ ເພາະວ່າມີສານເຄມີ. ສະນັ້ນ ຫຼາຍໆໂຄງການຈຶ່ງສົມຄວນທີ່ຈະພິຈາລະນາຄືນໃໝ່, ຍິ່ງເປັນໂຄງການທີ່ຂຸດຄົ້ນໃຕ້ດິນເນາະ ມັນກໍຈະຍິ່ງສົ່ງຜົນກະທົບຫຼາຍຢ່າງ, ບໍ່ວ່າຈະເປັນເລື່ອງຂອງດິນຍຸບ, ອັນນີ້ເຮົາກໍຍິ່ງຕ້ອງພິຈາລະນາຄືນໃໝ່ເນາະ. ແລະ ທັງໝົດກໍຄືສິ່ງທີ່ຂ້າພະເຈົ້າຢາກນຳສະເໜີໃນມື້ນີ້. ສຳລັບທ່ານຜູ້ຊົມຄົນໃດເບິ່ງຄລິບຂອງເຮົາແລ້ວ ຍັງບໍ່ໄດ້ກົດຕິດຕາມຊ່ອງ, ຍັງບໍ່ໄດ້ກົດກະດິ່ງແຈ້ງເຕືອນ, ກໍຢ່າລືມເນາະ ໄປກົດເພື່ອເປັນກຳລັງໃຈໃຫ້ຂ້າພະເຈົ້າໄດ້ຜະລິດຄລິບດີໆແບບນີ້ອອກມາເລື້ອຍໆ. ຫຼື ສຳລັບທ່ານຜູ້ຊົມຄົນໃດຢາກຕຳໜິຕິຕຽນ ກໍສາມາດຝາກໄວ້ໄດ້ພາຍໃຕ້ຄອມເມັນຂອງເຮົາ ແລ້ວເຮົາຈະເຂົ້າໄປອ່ານ ແລະ ກໍຕອບແລກປ່ຽນປະສົບການນຳກັນ. ຢ່າລືມສະໜັບສະໜູນກັນດ້ວຍການກົດຕິດຕາມຊ່ອງ. ຂໍຂອບໃຈ.